ເອົາ ສະບາຍດີເນາະ ພໍ່ແມ່ປະຊາຊົນເນາະ ຜູ້ໃດສົນໃຈດິນໃນເຂດນີ້ເດີ ພໍ່ແມ່ປະຊາຊົນເນາະ ດິນຢູ່ບ້ານນາຄຳ ເມືອງຮຸນ ແຂວງອຸດົມໄຊເນາະ. ດິນໃນເຂດນີ້ງາມໆແນວນີ້ເລີຍ ເຮົາປັບໃຫ້ລຽບຮ້ອຍໝົດແລ້ວ ແປງທາງແປງຫຍັງເນາະ ແນວນີ້ແຫຼະ ຕິດກັບເສັ້ນທາງໃຫຍ່ເນາະ. ອັນນີ້ແມ່ນເສັ້ນທາງໄປເມືອງນາແລເດີເນາະ ເນາະ ເສັ້ນທາງໃຫຍ່ນີ້ ເສັ້ນທາງປູຢາງເລີຍເນາະ ເສັ້ນທາງໃຫຍ່. ນີ້ກໍແມ່ນດິນເຮົາເນາະ ດິນເຮົາກໍ ໂອ້ ກວ້າງຂວາງເນາະ ສະຫວາດສະເຫວີຍ ເໝາະສຳລັບການຕັ້ງຢາວຕັ້ງເຮືອນບໍ ຫຼືວ່າຕັ້ງເປັນບ່ອນສ້າງເກັບເຄື່ອງບໍ ຫຼືວ່າເຮັດເປັນຫ້ອງແຖວ ອັນນີ້ເໝາະເລີຍເນາະ. ເຂດນີ້ກໍຖືວ່າເປັນຊຸມຊົນໃຫຍ່ບ່ອນໜຶ່ງແຫຼະເນາະ ເຂດນີ້ນະ ຫຼືວ່າເປັນຢູ່ເຂດພັດທະນາກໍແມ່ນເນາະ. ດິນໃນເຂດນີ້ເນາະ ມີໄຟຟ້ານ້ຳປະປາຜ່ານໝົດເນາະ ແລ້ວກໍເຮົາຊິດຶງໄຟຟ້ານ້ຳປະປາເຂົ້າມາດິນຕອນນີ້ໃຫ້ເນາະ ໃຫ້ພໍ່ແມ່ປະຊາຊົນ. ດຽວນີ້ເສັ້ນທາງກໍສຳເລັດແລ້ວເນາະ ຍັງໄຟຟ້າກັບນ້ຳປະປາເດີພີ່ນ້ອງເດີ. ຜູ້ໃດສົນໃຈ ຫາກວ່າສົນໃຈດິນໃນເຂດນີ້ ຢາກຕັ້ງຢາວຕັ້ງເຮືອນເນາະ ຊ່ວງນີ້ໃກ້ເຂົ້າພັນສາ ກຽມຊື້ໄວ້ຊ່ວງນີ້ ຊ່ວງລະດູຝົນ ເຮົາມີລາຄາຫຼຸດເປັນພິເສດໃຫ້ເດີພໍ່ແມ່ພີ່ນ້ອງເນາະ ຫຼຸດຫຼາຍເນາະ ເຂົ້າມາສອບຖາມເບິ່ງຕົວຈິງໄດ້ເນາະ ຫຼຸດໃຫ້ເປັນພິເສດເລີຍ. ບັດນີ້ຊື້ໄວ້ຊ່ວງນີ້ ພໍດີອອກພັນສາກໍພໍດີຕັ້ງຢາວຕັ້ງເຮືອນ ພໍດີແມ່ນເລີຍເນາະ. ຜູ້ໃດສົນໃຈ ຫາກວ່າສົນໃຈເນາະ ດິນໃນເຂດນີ້ນະ ງາມໆແນວນີ້ເລີຍ ເຫັນບໍ່ ເໝາະສຳລັບນີ້. ບາງຄົນເພິ່ນກໍເຮັດຮົ້ວອ້ອມໝົດແລ້ວເດ້ ເພິ່ນຊິກຽມມາຕັ້ງຢາວຕັ້ງເຮືອນແລ້ວເດ້ເນາະ. ເພາະສະນັ້ນ ໃຜສົນໃຈດິນໃນເຂດນີ້ ຮີບເຂົ້າມາຈັບຈອງໄດ້ເດີພີ່ນ້ອງເດີ.